ທັກທາຍສະບາຍດີ FC ຊ່ອງຫຼອນປາກຕໍ່ປາກທຸກໆທ່ານ. ມື້ນີ້ເຮົາຈະນຳເອົາເລື່ອງຫຼອນໆຈາກ FC ທາງບ້ານ ຊື່ວ່ານ້ອງມິກ ມາເລົ່າໃຫ້ຟັງ ກ່ຽວກັບໃນຄືນວັນສົງການ. ທັກທາຍສະບາຍດີທີມງານຫຼອນປາກຕໍ່ປາກ. ເຮົາຊື່ມິກ ອາຍຸ 23 ປີ ເປັນນັກສຶກສາປີທີ 3 ຢູ່ສະຖາບັນແຫ່ງໜຶ່ງໃນນະຄອນຫຼວງວຽງຈັນ. ເຮົາເອງເປັນນັກສຶກສາມາຈາກຕ່າງແຂວງ. ເຮົາກໍເປັນໄວລຸ້ນຄົນໜຶ່ງທີ່ມີຄວາມມ່ວນຊື່ນຄຶກຄະນອງ ຄືກັບໄວລຸ້ນທົ່ວໄປ ທີ່ເວລາມີງານດື່ມ ຫຼື ເທດສະການ ກໍຈະຫຼິ້ນຢ່າງສະໜຸກສະໜານເປັນພິເສດ ຈົນຕ້ອງພົບເຈີກັບເລື່ອງຫຼອນທີ່ບໍ່ອາດຈະມີວັນລືມໄດ້. ເລື່ອງລາວຄວາມຫຼອນນີ້ຕ້ອງຍ້ອນໄປປະມານ 4-5 ປີຫຼັງກ່ອນ, ເຊິ່ງຕອນນັ້ນເປັນເທດສະການບຸນປີໃໝ່ລາວ ແລະ ກໍເປັນວັນສຸດທ້າຍຂອງປີໃໝ່. ຖ້າຈື່ບໍ່ຜິດໜ້າຈະເປັນວັນທີ 16. ເຮົາກໍໄດ້ນັດຊັກຊວນກັບໝູ່ເພື່ອນວ່າຈະໄປຕັ້ງຈຸດຫຼິ້ນນ້ຳທີ່ແຄມທາງຢູ່ເຮືອນຂອງນ້ອຍ ທີ່ເປັນເພື່ອນສະໜິດກັນໃນແກ້ງ. ເຮືອນຂອງນ້ອຍເປັນເຮືອນຕິດແຄມທາງໃຫຍ່ ເໝາະແກ່ການຕັ້ງຈຸດຫຼິ້ນນ້ຳ. ພວກເຮົາລວມຕົວກັນໄດ້ປະມານຫົກເຈັດຄົນ. ຫຼັງຈາກນັ້ນກໍແຕ່ງເມນູອາຫານໄວ້ກິນເປັນຂອງແກ້ມ ແລ້ວກໍພາກັນເອົາຖັງນ້ຳ, ໂຕະ, ຕັ່ງເຕັນ ໄປກາງໄວ້ທີ່ແຄມທາງ ແລ້ວກໍເລີ່ມພາກັນຫຼິ້ນນ້ຳ ແລະ ດື່ມກິນດ້ວຍຄວາມມ່ວນຊື່ນຢ່າງສະໜຸກສະໜານ. ເວລາຜ່ານໄປດົນເທົ່າໃດບໍ່ຮູ້, ຕ່າງຄົນຕ່າງກໍພາກັນຫຼິ້ນດ້ວຍຄວາມມ່ວນຊື່ນ, ທັງສຽງຈັງຫວະດົນຕີ, ທັງຄວາມມຶນເມົາ, ຈົນມາເຖິງເວລາຫົກຄ່ຳພໍສົມຄວນ. ເພື່ອນບາງຄົນກໍເລີຍທະຍອຍກັນກັບ, ບາງຄົນກໍຍ່າງເຊ, ບາງຄົນກໍຖືກຫາມ. ເຮີ້ຍ ເວົ້າໄດ້ເລີຍວ່າຈັດໜັກຈັດເຕັມກັນສຸດໆ. ສຸດທ້າຍກໍຍັງແຕ່ເຮົາຄົນດຽວ, ເພາະຄວາມຮູ້ສຶກວ່າຍັງບໍ່ພໍ, ຍັງຮູ້ສຶກມ່ວນຢູ່, ຈຶ່ງຢາກຫຼິ້ນຕໍ່ໃຫ້ສຸດ, ເຖິງຈະເຫຼືອພຽງຄົນດຽວກໍຕາມ. ເຊິ່ງໃນຕອນນັ້ນກໍເປັນເວລາປະມານ 10 ໂມງກາງຄືນແລ້ວ. ໃນຂະນະທີ່ກຳລັງນັ່ງຫຼິ້ນຢູ່ຂ້າງອ່າງນ້ຳຢູ່ນັ້ນ, ກໍໄດ້ຍິນສຽງຂອງກຸ່ມຄົນຍ່າງເຂົ້າມາໃກ້, ພ້ອມທັງມີສຽງຫົວຄິກຄັກຂອງຍິງຊາຍ. ເຮົາຫັນໄປຕາມສຽງ, ພົບເຫັນເປັນຈຸກຸ່ມໄວລຸ້ນປະມານສີ່ຫາຫ້າຄົນ, ອາຍຸໜ້າຈະໄລ່ເລ່ຍກັບເຮົາ. ເນື້ອຕົວທຸກຄົນປຽກປອນໄປດ້ວຍນ້ຳ, ບາງຄົນມີແປ້ງອົມສີແດງຕາມຕົນຕົວ, ບາງຄົນມີລິບສະຕິກແຕ້ມຕາມໃບໜ້າ. ໜຶ່ງໃນນັ້ນເວົ້າຂຶ້ນມາວ່າ, ຫຼິ້ນນ້ຳຄົນດຽວບໍ່ເຫງົາບໍ? ໃຫ້ພວກເຮົາຫຼິ້ນນຳໄດ້ບໍ? ເຮົາຕອບຕົກລົງ, ເພາະບໍ່ໄດ້ຄິດຫຍັງຫຼາຍ, ອາດຈະເປັນກຸ່ມໄວລຸ້ນແຖວບ້ານນີ້. ຈາກນັ້ນພວກເຮົາກໍນັ່ງຫຼິ້ນນຳກັນ, ພ້ອມທັງລົມເລື່ອງເຊເປເຮລະ. ຜ່ານໄປພັກໜຶ່ງ, ເຮົາກໍເລີ່ມສັງເກດເຫັນຄວາມຜິດປົກກະຕິບາງຢ່າງ, ຄືທຸກຄົນໃນກຸ່ມນັ້ນບໍ່ມີເງົາສະທ້ອນຈາກແສງໄຟ ແລະ ຈາກສຽງຫົວຊຸມແຊວກໍປ່ຽນມາເປັນສຽງຮ້ອງໄຫ້ຄວນຄາມ. ຕາມຕົນຕົວເລີ່ມມີບາດແຜ, ມີເລືອດໄຫຼອອກມາ. ນ້ຳຢູ່ພື້ນທາງກໍກາຍເປັນສີເລືອດ. ໜຶ່ງໃນນັ້ນເວົ້າຂຶ້ນມາວ່າ, ຊ່ວຍພວກເຮົາແດ່, ທໍລະມານອີ່ຫຼີ. ພວກເຮົາຫຼິ້ນສົງການຢູ່ໃນບໍລິເວນແຖວນີ້, ຢູ່ດີໆກໍມີລົດບັນທຸກມາດ້ວຍຄວາມໄວ ເສຍຫຼັກຕຳເອົາພວກເຮົາຕາຍໄປໝົດຢູ່ໃກ້ແຄມທາງນີ້. ຫຼັງຈາກຮູ້ໂຕ, ພວກເຮົາກໍກາຍເປັນວິນຍານກັນໝົດແລ້ວ. ຮືໆ. ສຽງທີ່ໄດ້ຍິນ, ພາບທີ່ໄດ້ເຫັນ, ເຮັດໃຫ້ເຮົາຊັອກໄປໝົດຕົນໂຕ, ແຂນຂາລອຍ, ປາກອ້າ, ຕາເບີກເນດ, ຫົວໃຈຄືຊິຢຸດເຕັ້ນ, ຈົນພາບກັບສຽງມັນມືດດັບໄປ, ຄືກັບຖືກຄ້ອນຕີສະຫຼົບ. ເມື່ອຮູ້ໂຕອີກເທື່ອໜຶ່ງ, ກໍເຫັນໝູ່ເພື່ອນ ແລະ ຜູ້ໃຫຍ່ຮ້ອງຊື່ພ້ອມກັບປະຖົມພະຍາບານ, ເຊິ່ງຊ່ວງເວລານັ້ນເປັນເວລາ 2-3 ໂມງແລ້ວ. ເມື່ອຕັ້ງສະຕິໄດ້, ເຮົາກໍເລີ່ມເລົ່າເຫດການທີ່ພົບເຫັນທັງໝົດໃຫ້ທຸກຄົນຟັງ. ຫຼັງຈາກເລົ່າຈົບແລ້ວ, ກໍມີອ້າຍຄົນໜຶ່ງບໍ່ຮູ້ຊື່ ເວົ້າເຖິງເຫດການທີ່ເກີດຂຶ້ນກັບກຸ່ມໄວລຸ້ນໃນຕອນນັ້ນ. ຄົນຂັບລົດບັນທຸກມີອາການມຶນເມົາ ແລ້ວຫຼັບໃນເສຍຫຼັກມາຕຳເອົາຈຸດທີ່ໄວລຸ້ນຫຼິ້ນນ້ຳຢູ່ແຄມທາງ ຕາຍຄາທີ່ທັງໝົດ. ພວກເຂົາເປັນກຳມະກອນທີ່ມາເຮັດວຽກຢູ່ໃນນະຄອນຫຼວງວຽງຈັນ. ທຸກຄົນມາຈາກຕ່າງແຂວງ, ມາເຮັດວຽກເປັນກຳມະກອນກໍ່ສ້າງຢູ່ໃນບ້ານນີ້. ອ້າຍພ້ອມກັບໝູ່ທຸກຄົນໃນບ້ານນີ້ ນິມົນພະອາຈານມາທຳພິທີສວດສົ່ງວິນຍານ ເພື່ອໃຫ້ພວກເຂົາໄປສູ່ສຸຄະຕິ, ແຕ່ບໍ່ຄິດເລີຍວ່າພວກເຂົາຈະຍັງວົນວຽນຢູ່ໃນແຖວທີ່ເກີດເຫດບໍ່ໄປໃສ, ຈົນນ້ອງມາພົບເຈີ. ພໍອ້າຍເພິ່ນເລົ່າຈົບ, ເຮົາກໍກົ້ມໜ້າຖອນຫາຍໃຈ, ບໍ່ຄາດຄິດເລີຍວ່າຈະພົບພໍ້ເຫັນຜີດ້ວຍຕົນເອງ. ນັບແຕ່ນັ້ນມາ, ເ ເຮົາກໍມັກຈະໄປໃສ່ບາດຢາດນ້ຳໃຫ້ພວກເຂົາຢູ່ບໍ່ຂາດໃນທຸກໆຄັ້ງທີ່ມີໂອກາດ. ກ່ອນຈະຫຼິ້ນສົງການປີໃດ ກໍຈະທຳບຸນຫາພວກເຂົາເປັນພິເສດ ແລະ ຫວັງວ່າຢ່າໄດ້ພົບເຈີກັບເລື່ອງແບບນີ້ອີກ. ກໍຈົບລົງໄປແລ້ວກັບເລື່ອງເລົ່າປະສົບການຫຼອນຈາກ FC ນ້ອງມິກ. ຄົງຈະຫຼອນຖືກໃຈທຸກໆທ່ານທັງຫຼາຍ. ສຳລັບໃຜທີ່ມີເລື່ອງເລົ່າ ຕິດຕໍ່ມາໄດ້. ສຳລັບ FC ທ່ານໃດທີ່ມີເລື່ອງເລົ່າປະສົບການຫຼອນ ຢາກແຊຕໍ່ຜ່ານຊ່ອງຫຼອນປາກຕໍ່ປາກຂອງພວກເຮົາ, ທີມງານພວກເຮົາຍິນດີນຳສະເໜີເລື່ອງລາວຂອງທ່ານ. ຊ່ອງທາງຕິດຕໍ່ໃຕ້ຄອມເມັນ. ຢ່າລືມກົດໄລ ກົດຕິດຕາມ ເພື່ອຈະໄດ້ບໍ່ພາດຄລິບດີໆຂອງພວກເຮົາ. ສຳລັບຄລິບນີ້ ສະບາຍດີ.